ສະບາຍດີ, ມື້ນີ້ເຮົາຈະມາສຶກສາຂໍ້ມູນຂອງຄົນເຈັບເນາະ. ຄົນເຈັບມີຊື່ວ່າ ນາງ ຈັນທະພອນ ໂສພັນທະວົງ, ອາຍຸ 20 ປີ, ບ້ານທາງແບງ, ສີວິໄລ, ເມືອງຊະນະສົມບູນ, ແຂວງຈຳປາສັກ. ຄົນເຈັບໄດ້ເກີດອຸບັດຕິເຫດລົດລົ້ມ, ບາດເຈັບຢູ່ແຂນ. ທາງໂຮງໝໍມີແຜນລ້າງບາດແຜໃຫ້ແກ່ຄົນເຈັບຢູ່ຫ້ອງເບີ 2 ຕຽງເບີ 5 ໃນຄັ້ງວັນທີ 24 ເດືອນ 1 2024. ຂໍອະນຸຍາດໄປລ້າງມືຫ້າຂັ້ນຕອນ. ເຮົາຈະມາຖາມປະຫວັດຂອງຄົນເຈັບເນາະ. ສະບາຍດີຄົນເຈັບ. ໂດຍ. ຄົນເຈັບມີຊື່ວ່າແນວໃດເດ? ຊື່ຈັນທະພອນ. ຢູ່ບ້ານໃດ? ຢູ່ບ້ານທາງແບງ ເມືອງຊະນະສົມບູນ ແຂວງຈຳປາສັກ. ອາຍຸຈັກປີ? 20 ປີ. ໂອ້ ໂດຍ. ມື້ນີ້ເຮົາຈະມາລ້າງບາດໃຫ້ຄົນເຈັບເດີ ຢູ່ແຂນ. ໂດຍ. ເພື່ອຈະໃຫ້ສະອາດ ບໍ່ໃຫ້ຕິດເຊື້ອ. ໂດຍ. ຂໍອະນຸຍາດເດີ. ໂດຍ. ຂໍອະນຸຍາດເດີ. ຂໍອະນຸຍາດເດີຄົນເຈັບ. ໂດຍ. ເຮົາຈະມາເຊັດເນາະ. ເຮົາຈະມາເຊັດແຕ່ນອກເຂົ້າໃນ. ນ້ຳ SSS. ອາດຈະເຊັດແຕ່ໃນ ແຕ່ນອກເຂົ້າໃນ. 19. ເຮົາຈະມາໃສ່ເບຕາດີນ. ດຽວເຮົາຈະມາແນະນຳຄົນເຈັບເດີ. ບໍ່ໃຫ້ຄົນເຈັບອອກກຳລັງກາຍແຮງ ເພື່ອປ້ອງກັນບໍ່ໃຫ້ແຜຈີກ ເພື່ອບໍ່ໃຫ້ນ້ຳໜອງອອກ, ບໍ່ໃຫ້ກິນຂອງເຜັດຂອງເຄັມ, ບໍ່ໃຫ້ກິນຂອງດອງ, ໃຫ້ຄົນເຈັບກິນນ້ຳໃຫ້ພໍດີ ແລະ ອີກຢ່າງໜຶ່ງ ບໍ່ໃຫ້ແຜຖືກນ້ຳເດີ ແລະກະໃຫ້ຄົນເຈັບພັກຜ່ອນໃຫ້ພຽງພໍ ກິນອາຫານໃຫ້ຄົບຫ້າໝູ່. ໂດຍ ຂໍອະນຸຍາດໄປລ້າງມື. ດຽວເຮົາຈະໄປບັນທຶກຄົນເຈັບເນາະ. ໃນຄ່ຳວັນທີ 24 ເດືອນ 1 2024 ໄດ້ລ້າງບາດແຜໃຫ້ນາງຈັນທະພອນ ອາຍຸ 20 ປີ. ໃນການລ້າງບາດແຜມີລັກສະນະບົວອ່ອນ ຫຼື ນ້ຳຢາງເຫຼືອງໄຫຼອອກ ແລະ ບາດແຜໃຫ້ຈະແຫ້ງແລ້ວ. ໂດຍ ຂໍຂອບໃຈ.